ຂວັນປີໃໝ່. ໂອ້ ໃຫຍ່ແທ້ອັນນະ. ງາມເນາະ. ງາມເນາະ. ລອງທາຍເບິ່ງດູ ເທົ່າໃດນະ? ບໍ່ຮູ້ ແຕ່ວ່າຄືຫຼາຍຢູ່. ຫຼາຍຢູ່ບໍ່? ປິ່ນໜ້າມາພີ້ດູ. ໂອ້ ເນາະພີ່ນ້ອງ ເດ້ ອ້າຍຮັກເພິ່ນຢູ່ອາເມລິກາພຸ້ນແຫຼະ. ໃຊ້ໃຫ້ອ້າຍເອົາມາໃຫ້. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາມື້ນີ້ກະຢູ່ເຮືອນຢູ່ຊານເນາະພີ່ນ້ອງເນາະ. ເຊິ່ງບ່າວແອນບໍ່ໄດ້ອອກໄປງານກະໜ້າຈະ 2 ວັນແລ້ວເນາະພີ່ນ້ອງເນາະ. ກໍເນື່ອງຈາກວ່າມັນຖືກງານບຸນປີໃໝ່ ຫຼືວ່າງານບຸນສົງການຫັ້ນລະເນາະພີ່ນ້ອງ ກໍເລີຍພັກຜ່ອນແດ່. ອີກຢ່າງກະ ຖ້າວ່າເຮົາຊິເດີນທາງໄປໄກກະ ລົດລາງກະມັນກະຫຼາຍປັດຈຸບັນນີ້ເນາະ ເພາະວ່າຄົນກະກັບໄປບ້ານແດ່ ກະເນື່ອງຈາກວ່າສົງການຫັ້ນແຫຼະ ເວົ້າວ່າຊັ້ນໆ ພີ່ນ້ອງເນາະ. ຈັ່ງໃດກໍຂໍອວຍພອນໃຫ້ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ປີໃໝ່ນີ້ກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງ ອັນຕະລາຍຢ່າມາຜ່ານ ມານຮ້າຍຢ່າມາໃກ້ນະພີ່ນ້ອງເນາະ. ຂໍໃຫ້ມີແຕ່ສິ່ງດີໆຫຼັ່ງໄຫຼເຂົ້າມາໃນວັນປີໃໝ່ ຫຼືວັນສົງການນີ້ແຫຼະ. ສິ່ງທີ່ບໍ່ດີກໍຂໍໃຫ້ມັນອອກໄປຈາກປີເກົ່າພຸ້ນແຫຼະເນາະພີ່ນ້ອງ. ປີນີ້ກໍມີແຕ່ຮັບໂຊກຮັບໄຊນະພີ່ນ້ອງເນາະ. ຈັ່ງໃດກໍຂໍຂອບບຸນຂອບຄຸນພໍ່ໆແມ່ໆ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. FC ຂອງບ່າວແອນຫັ້ນແຫຼະພີ່ນ້ອງເນາະ ກໍສ່ຳຄອບຄົວຂອງບ່າວແອນເນາະ. FC ກໍໄດ້ ຖ້າວ່າບໍ່ມີພໍ່ແມ່ພີ່ນ້ອງ FC ກໍບໍ່ມີບ່າວແອນເນາະ. ຈັ່ງໃດກໍຂໍຂອບບຸນຂອບຄຸນທີ່ຊັບພອດ ຫຼືວ່າຕິດຕາມບ່າວແອນມາໂດຍຕະຫຼອດເນາະ. ຖ້າວ່າພໍ່ແມ່ພີ່ນ້ອງ FC ບໍ່ຕິດຕາມ ກໍບໍ່ມີບ່າວແອນໃນມື້ນີ້ດອກເນາະພີ່ນ້ອງເນາະ. ຈັ່ງໃດກໍຂໍອວຍພອນໃຫ້ຢູ່ດີມີແຮງຫັ້ນແຫຼະພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ. ທຸກການເດີນທາງກໍຂໍໃຫ້ມີການລະມັດລະວັງ ມີສະຕິຕະຫຼອດເນາະພີ່ນ້ອງເນາະ. ເພາະວ່າບາງຄົນກໍເມົາແດ່ ບາງຄົນກໍບໍ່ເມົາແດ່ຫັ້ນແຫຼະພີ່ນ້ອງເນາະ. ເລື່ອງການເລື່ອງງານກໍພຸ້ນແຫຼະ ປິດປີໃໝ່ເນາະພີ່ນ້ອງ. ຈັ່ງໃດກໍມ່ວນຊື່ນເນາະພີ່ນ້ອງ ປີໃໝ່ແລ້ວກໍໄດ້ເນາະ. ເຊິ່ງມື້ນີ້ບ່າວແອນກໍມີພາລະກິດເນາະພີ່ນ້ອງ ອ້າຍຮັກເພິ່ນຢູ່ເມກາພຸ້ນແຫຼະເນາະພີ່ນ້ອງ. ເພິ່ນກໍມີຂອງຂວັນໃຫ້ປີໃໝ່ໃຫ້ທາງບ່າວແອນແດ່ ແລະກໍທາງນ້ອງເພິ່ນເນາະພີ່ນ້ອງ ທາງສາວໄລເນາະພີ່ນ້ອງ. ເພິ່ນຝາກເງິນມາຈຳນວນໜຶ່ງເນາະພີ່ນ້ອງ ເພິ່ນກໍຢາກໃຫ້ຂອງຂວັນທາງນ້ອງເພິ່ນເນາະພີ່ນ້ອງ. ບ່າວແອນກໍເລີຍມາໃຫ້ຕາມຈຸດປະສົງຂອງອ້າຍເພິ່ນສັ່ງມາຫັ້ນລະນະພີ່ນ້ອງເນາະ. ອັນນີ້ກໍຢາກອະທິບາຍວ່າ ບໍ່ແມ່ນບ່າວແອນເຮັດສາຍເປີດໃຈເດີພີ່ນ້ອງເດີ ແຕ່ວ່າອ້າຍເພິ່ນໃຊ້ ອ້າຍຮັກເພິ່ນໃຊ້ ເຮົາກໍເລີຍມາຕາມຈຸດປະສົງທາງອ້າຍເພິ່ນສັ່ງຫັ້ນລະນະພີ່ນ້ອງເນາະ. ເພາະວ່າສາຍເປີດໃຈກໍມີຢູ່ເນາະພີ່ນ້ອງ ແຕ່ວ່າອ້າຍເພິ່ນຢາກໃຊ້ເຮົາຫັ້ນນະ ໂດຍຄວາມທີ່ເພິ່ນໄວ້ເນື້ອເຊື່ອໃຈເຮົາ. ກໍຍົກຕົວຢ່າງແບບວ່າທີມງານສາຍບຸນເນາະພີ່ນ້ອງ ກໍຄືຍົກຕົວຢ່າງວ່າປຶບ ບ່າວແອນອັນໄປຖ່າຍຄລິບຫັ້ນນະພີ່ນ້ອງ ແບບວ່າໃນເມື່ອເປັນຄລິບຂອງບ່າວແອນເນາະ ຍົກຕົວຢ່າງນະພີ່ນ້ອງ ແບບວ່າເພິ່ນກໍໃຊ້ຄົນອື່ນ ແບບວ່າເພິ່ນໄວ້ເນື້ອເຊື່ອໃຈອັນຄົນອື່ນຫັ້ນນະພີ່ນ້ອງ. ອັນນີ້ກໍບໍ່ໄດ້ວ່າຫຍັງນະພີ່ນ້ອງ ໃຊ້ຜູ້ໃດກໍໄດ້ ອັນນີ້ກໍຄືກັນພີ່ນ້ອງ ເພິ່ນໄວ້ເນື້ອເຊື່ອໃຈເຮົາ ເພິ່ນກໍໃຊ້ເຮົາ ກໍເອົາຂອງຂວັນມາໃຫ້ນ້ອງເພິ່ນ ແລ້ວກໍຂໍຂອບບຸນຂອບຄຸນທາງອ້າຍເພິ່ນຄືກັນເນາະ ທີ່ໃຫ້ຂອງຂວັນປີໃໝ່ນະພີ່ນ້ອງເນາະ. ພໍໄດ້ເງິນຊື້ເບຍນະພີ່ນ້ອງ ວ່າຊັ້ນຊະເນາະພີ່ນ້ອງ. ປີໃໝ່ບໍ່ແມ່ນເງິນຊື້ນ້ຳມັນ ເງິນຊື້ເບຍຫັ້ນລະນະພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ເພິ່ນຢູ່ດີມີແຮງຄືກັນ ເບິດສູ່ຄູ່ສູ່ຄົນນະພີ່ນ້ອງເນາະ. ໂອເຄ ກະຊັ້ນກະຈະເອົາຂອງຂວັນທີ່ອ້າຍເພິ່ນໃຫ້ບ່າວແອນມອບໝາຍມາໃຫ້ບ່າວແອນໄປໃຫ້ຂອງຂວັນທາງນ້ອງເພິ່ນຫັ້ນແຫຼະເນາະພີ່ນ້ອງເນາະ. ເຈົ້າໜ້າ FC ທີ່ວ່າ ໂອ້ ບ່າວແອນນີ້ປະລ່ອນປອນແປ້ນແທ້ ໄປຈັ່ງຊັ້ນຈັ່ງຊີ້ ບໍ່ແມ່ນເນາະພີ່ນ້ອງ ກໍຄືເພິ່ນໃຊ້ເຮົາ ເຮົາກໍໄປຕາມໜ້າທີ່ຈັ່ງຊັ້ນນະພີ່ນ້ອງເນາະ. ໂອເຄພີ່ນ້ອງ ກະຊັ້ນກະຈະໄດ້ເຂົ້າໄປຫາທາງນ້ອງເພິ່ນ ຫຼືວ່າໃຫ້ຂອງຂວັນທາງນ້ອງເພິ່ນເລີຍ. ໂອເຄ ຕອນນີ້ທາງນ້ອງເພິ່ນກະມາເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ສະບາຍດີສາວໄລ. ສະບາຍດີທຸກຄົນ. ສະບາຍດີ ສະບາຍດີບ່າວແອນ. ໂດຍ ພັກປີໃໝ່ແລ້ວບໍ່? ຫາກໍພັກມື້ນີ້ ມື້ວານນີ້ຍັງໄປເຮັດວຽກຢູ່ ມີແຕ່ປິດໂອມາແລ້ວກະຊັກເຄື່ອງຊັກຂອງ. ເພິ່ນພັກຈັກມື້ນະ? ເຮົາພັກແຕ່ສາມມື້ໜຶ່ງ ຄັນບໍ່ໄດ້ລວມມື້ໜຶ່ງ ມື້ວັນທິດນະ. ພັກແຕ່ສາມມື້. ຮອດວັນທີໃດຈັ່ງໄປເຂົ້າງານອີກ? ຮອດວັນທີ 17 17. 17 ມື້ນີ້ 13 ເນາະ. 13 ໜຶ່ງ ສອງ ສາມ ສີ່ ຫ້າ ຫົກ ສາມສີ່ມື້ເດ້. ສາມສີ່ມື້ເນາະ. ແລ້ວກໍວັນທີ 17 ກໍກັບເຮັດວຽກຄືເກົ່າ. ເອີ ກັບສູ່ງານຄືເກົ່າເນາະ. ໂອ້ ແມ່ນ ແຕ່ວ່າມື້ນີ້ພັກປີໃໝ່ເນາະ. ມື້ນີ້ພັກປີໃໝ່ ພໍດີແຫຼະ ມີຂອງຂວັນມາໃຫ້ເລີຍ. ອ້າຍຮັກເພິ່ນຢູ່ USA ພຸ້ນແຫຼະ. ເພິ່ນໃຊ້ໃຫ້ເອົາຂອງຂວັນມາໃຫ້ປີໃໝ່ ເພິ່ນກໍໃຫ້ບ່າວແອນນຳແດ່ ແລ້ວກໍໃຫ້ທາງນ້ອງນຳແດ່ເນາະ. ກໍອັນນີ້ກໍຂອງຂວັນກໍ ໂອ້ ໃຫຍ່ພໍສົມຄວນໄດ໋. ຮູ້ຈັກບໍ່ແມ່ນຫຍັງ? ຍັງບໍ່ຈັກເນາະ ພີ່ນ້ອງເນາະ. ນີ້ແຫຼະເນາະ ພີ່ນ້ອງ ຂອງຂວັນໃຫ້ທາງນ້ອງເພິ່ນ ຂອງຂວັນປີໃໝ່. ໂອ້ ໃຫຍ່ແທ້ອັນນະ. ງາມເນາະ. ງາມເນາະ. ລອງທາຍເບິ່ງດູ ເທົ່າໃດນະ? ບໍ່ຮູ້ ແຕ່ວ່າຄືຫຼາຍຢູ່. ຫຼາຍຢູ່ບໍ່? ປິດໜ້າມາພີ້ດູ. ໂອ້ ເນາະ ພີ່ນ້ອງ ເດ້ ອ້າຍຮັກເພິ່ນຢູ່ເມກາພຸ້ນແຫຼະ. ໃຊ້ໃຫ້ອ້າຍເອົາມາໃຫ້. ອັນນີ້ກໍຄືບໍ່ແມ່ນເຮົາເປັນສາຍເປີດໃຈເດ້ພີ່ນ້ອງ ແຕ່ວ່າເພິ່ນໃຊ້ເຮົາເນາະ ແຕ່ເຮົາກໍເອົາມາໃຫ້ຕາມຈຸດປະສົງທາງອ້າຍເພິ່ນນັ້ນແຫຼະ ຂອງຂວັນປີໃໝ່. ບໍ່ໄດ້ຊື້ເບຍ. ໂອ້ຍ ກໍວ່າໄປຊັ້ນແຫຼະ ບໍ່ໄດ້ຊື້ເບຍ ສາວໄລກໍບໍ່ໄດ້ກິນເບຍຫຼອກ ກິນບໍ່ໄດ້. ແຕ່ວ່າເຂົາຫຼິ້ນນຳໝູ່ນຳຄູ່ ຫຼິ້ນນຳຄອບຄົວ ແບບນີ້ກະປີໜຶ່ງມີເທື່ອດຽວເນາະ. ແມ່ນແຫຼະ. ບໍ່ຄິດວ່າແບບ ເອົ້າ ເຫຼືຫັ້ນນະ ເອົາມາໃຫ້ເຮົາເຫຼືຫັ້ນນະ. ກະ ຕື່ນເຕັ້ນບໍ່? ຕື່ນເຕັ້ນ ບໍ່ເຄີຍໄດ້ ແລ້ວກໍແບບບໍ່ຮູ້ວ່າຊິເອົາມາໃຫ້ເຮົາ ກະຈະວ່າຈັ່ງໃດກະຂອບໃຈທີ່ວ່າເອັນດູຮັກແພງສາວໄລແບບນີ້ຫັ້ນນະ ແບບສົ່ງນັ້ນສົ່ງນີ້ມາໃຫ້ສາວໄລ ເອັນດູແບບນ້ອງນີ້ແຫຼະ ແບບລູກແບບຫຼານນີ້ ພີ່ນ້ອງ. ກະຊົມຄລິບສາວໄລມາເລື້ອຍໆ ແບບນີ້ກະເພິ່ນກໍໜ້າຈະຮູ້ຈັກທັງຄລິບບ່າວແອນເນາະ ແມ່ນບໍ່ບ່າວແອນ? ແມ່ນໆ. ເພາະວ່າເຮົາກໍແບບດົນໆ ເຮົາຊິຍັດເຂົ້າໄປເທື່ອໜຶ່ງນະ ເຮົາກໍບໍ່ໄດ້ຄ່ອຍມີເວລາຢູ່ບ້ານຢູ່ເຮືອນບາດນີ້ ມີແຕ່ຄ່ອຍໄປເຮັດວຽກບາດນີ້ນະ. ຂອງຂວັນປີໃໝ່ເນາະ ບ່າວແອນກໍພໍດີແຫຼະ ເພິ່ນເອົາເງິນໃຫ້ກໍກິນເບຍ. ປີໜຶ່ງມີເທື່ອດຽວໄງ. ຄັນວ່າອັນ ເຖິງມື້ໄປວຽກໄປງານກໍ ໂອ້ ໃສ່ນ້ຳມັນ ອັນນີ້ເຮົາກໍພໍດີແຫຼະ ເໝາະເຈາະກັບປີໃໝ່ເລີຍນະ. ພັກຜ່ອນເນາະ ຖືແບບປີໜຶ່ງເທື່ອດຽວ ກໍຖືໂອກາດພັກຜ່ອນຊະ ເຮົາກໍຄືກັນ ສາວໄລກໍຄືກັນ ຊິຖືໂອກາດພັກຜ່ອນ ກິນກັບຄອບຄົວນີ້ແຫຼະ. ແມ່ນແຫຼະ. ກິນຊຸມນຸມເລັກໆນ້ອຍໆ ຂ້າເປັດຂ້າຫຍັງກໍວ່າກັນໄປເນາະ. ຜູກແຂນໄດ້ປີໃໝ່ນີ້ເນາະ. ຜູກແຂນ ອັນນີ້ກໍວ່າໝູ່ມານຳຢູ່ວ່າ ແບບມາຫາເຮົາຫັ້ນນະ ວ່າສາວໄລມາຜູກແຂນເດີ ໝູ່ມາແຕ່ໄທ ເຂົາກໍເລີຍເຮັດຜູກແຂນ ກໍເລີຍວ່າຊິຍ່າງໄປພຸ້ນຫັ້ນແຫຼະ ຈັກໜ້ອຍ ຊ່ວຍໆຈັກໜ້ອຍ ແຕ່ວ່າຕອນນີ້ກໍຍັງບໍ່ທັນໄດ້ຜູກແຂນ ບໍ່ທັນໄດ້ເຮັດຫຍັງຫຼອກ ເຂົາກໍຍັງຕຽມໂຕຢູ່. ເພິ່ນຂ້າເປັດບໍ່ເນາະ? ເຂົາຂ້າແບ້ໄດ໋. ຢາກໄປຕູດເດ້. ໄປເດີ ຕູດແລ້ວພຸ້ນນະ. ໄປຕູດເນາະພີ່ນ້ອງ ປີໃໝ່ນີ້ໄປຕູດ. ໝູ່ແຕ່ຍັງນ້ອຍ ໝູ່ຮັກໝູ່ແພງຢູ່ແລ້ວ ມາແລ້ວກະ ໝູ່ເຄີຍຮຽນນຳກັນນີ້ບໍ່? ຮຽນນຳກັນ ສ່ຽວແຕ່ຍັງນ້ອຍ. ເພິ່ນອາຍຸຈັກປີແລ້ວຊະ? ໂອ້ ເພິ່ນກໍໃຫຍ່ກວ່າເຮົາຢູ່ໄດ໋ ປະມານຈັກປີວະ ລະດັບ 24 25 ໄດ໋ ເພິ່ນເປັນລຸ້ນເອື້ອຍລຸ້ນອ້າຍເຮົາເດ້. ສາວໄລຫານ້ອຍກວ່າໝູ່ ຄາວຮຽນນຳກັນນະ ສາວໄລນ້ອຍກວ່າໝູ່. ສາວໄລຈັກ ປັດຈຸບັນນີ້ເທົ່າໃດ 22 ບໍ່? ຫາກໍ 22 22 ຍັງບໍ່ເຕັມ. 22 ເດືອນ 6 ພຸ້ນເຕັມ. ອາຍຸໄດ໋ພີ່ນ້ອງ ບໍ່ເຕັມ ບໍ່ແມ່ນຄົນບໍ່ເຕັມໄດ໋. ຄົນນະເຕັມຢູ່ ແຕ່ເຮົາອາຍຸຍັງບໍ່ຮອດຊື່. ອາຍຸຍັງບໍ່ຮອດນະພີ່ນ້ອງ ກໍຄື 21 ປີປາຍໆເນາະ. ກໍຄິດຢາກໄປໄທຢູ່ບໍ່? ໄທບໍ່? ກໍມີແວບໆຢູ່ວ່າຢາກໄປລອງເບິ່ງ ແຕ່ກໍບໍ່ມີຄົນຢູ່ນຳແມ່ເຖົ້າ ບໍ່ມີຄົນຢູ່ເຮືອນ ເຮົາກໍເລີຍບໍ່ໄດ້ໄປ ຢູ່ນຳອີ່ແມ່. ດຽວພາ ເປັນຈັ່ງໃດການງານກະລຸ້ງເຮືອງຢູ່ບໍ່ ຫຼືວ່າເປັນຈັ່ງໃດ? ການງານບໍ່? ກະໂອເຄຢູ່ ພໍໄປພໍມາກະພໍເຮັດ. ກໍຄືໄປນີ້ຢືນບໍ່? ຢືນ. ຢືນເບິດມື້? ຢືນເບິດມື້. ບີແຂ້ງຜູ້ໃຫຍ່ນີ້ບໍ່? ໂອ້ ໂອ້ຍ ຖ້າວ່າບີແຂ້ງນີ້ບາງເທື່ອນະ ເຮົາຢືນຫຼາຍມັນກະມີປວດແດ່ກະມີ ແຕ່ວ່າເຮົາຢືນຕະຫຼອດມັນລຶ້ງແລ້ວຫັ້ນນະ ມັນກໍເລີຍບໍ່ໄດ້ປວດບໍ່ໄດ້ຫຍັງ ກໍທຳມະດາ. ແຕ່ກໍໄດ້ ເພິ່ນໃຫ້ພັກຈັກຊົ່ວໂມງນະ? ເປັນເບຣກນະ ເພິ່ນໃຫ້ພັກ ສົມມຸດຕອນເຊົ້າເຮົາໄປເຮັດວຽກເນາະ ແລ້ວກະ 10 ໂມງ 10 ໂມງເຮົາກໍເບຣກ ເບຣກກໍປະມານ 15 ນາທີ. ຕອນຈັກໂມງວະ? ອີກຕອນບ່າຍ ຕອນທ່ຽງກໍປະມານ 1 ຊົ່ວໂມງ. ແລ້ວກໍຊ່ວງແລງອີກກໍ 15 ມີ 10 ນາທີ ແລ້ວກໍຕອນຊ່ວງໂອກໍ 20 ນາທີ ແບບນີ້ເດ້ ເພິ່ນໃຫ້ເບຣກ. ກໍຄືໄປວຽກນີ້ໄປແຕ່ເຊົ້າໆເລີຍເນາະ? ແຕ່ເຊົ້າ ເຮົາກໍຕ້ອງຕື່ນແຕ່ 5 ໂມງເຄິ່ງ ເພື່ອລົງອາບນ້ຳ ແລ້ວກໍລົດ ເຂົາຊິມີລົດຮັບສົ່ງມາເອົາ ປະມານ ແລ້ວແຕ່ລົດເຂົາມາເອົາ 7 ໂມງ ຫຼືວ່າ 6 ໂມງ 58 ແບບນີ້ຫັ້ນເດ້. ຍາມມາກໍຈົນຄ່ຳເນາະ? ຍາມມາເດິກ 8 ໂມງເຄິ່ງຮອດເຮືອນ ບາງເທື່ອກໍກວ່າຫັ້ນກໍມີ. ເອົາໄປມາຈົນບໍ່ມີຮອດເວລາອັນຊິພັກຜ່ອນພຸ້ນແຫຼະເນາະ ມາແຕ່ວຽກກໍເດິກ ມາຮອດກໍນອນເລີຍເນາະ? ນອນເລີຍ. ເອົາປະມານ ເຮືອນ ອາບນ້ຳກິນເຂົ້າແລ້ວກໍປົງຫົວແລ້ວກໍຫຼັບເລີຍ ບໍ່ໄດ້ຈຳມາໂທລະສັບບາງເທື່ອນະ ຄັນເມື່ອຍແຮງໆກໍ. ແມ່ນແຫຼະ ທຸກຄົນກໍນີ້ແຫຼະ ເພາະວ່າເຮົາກໍມີການມີງານໜ້າທີ່ເນາະ ເພື່ອອະນາຄົດຫັ້ນແຫຼະ ເວົ້າງ່າຍກໍເນາະ ໃຜເຮັດການເຮັດງານກໍເນາະ. ແມ່ນ ພໍໄດ້ແບບໃຊ້ຈ່າຍໃນຄອບຄົວເຮົານະ ຢູ່ຊື່ໆມັນກໍແບບ ມັນບໍ່ມີແນວເຮັດແນວອີ່ຫຍັງເນາະ ກໍບໍ່ ຢູ່ບໍ່ໄດ້ຫັ້ນແຫຼະ ຄົນເຄີຍເຮັດວຽກຫັ້ນນະ ຢູ່ບໍ່ໄດ້. ກໍຄືແມ່ສາວໄລກໍຄືກັນນີ້ ຄັນມາປຶບ ປີນີ້ເພິ່ນບໍ່ໄດ້ມາ ປີນີ້ຫະ. ບໍ່ໄດ້ມາສົງການບໍ່? ເພິ່ນບໍ່ໄດ້ມາສົງການ ເພິ່ນວ່າເພິ່ນຊິຫາເງິນຕັ້ງໂຕ ແລ້ວເພິ່ນກໍເລີຍບໍ່ມາປີນີ້ຫະ. ເພາະວ່າເພິ່ນຫາກໍໄປຊ່ວງຫຼັງປີໃໝ່ເນາະ ບ່າວແອນເນາະ. ແມ່ນ ເພິ່ນຫາກໍໄປ ແລ້ວບັດນີ້ເພິ່ນກໍບໍ່ໄດ້ມາ. ຟັງເບິ່ງປີໜ້າເພິ່ນວ່າ ມາແລ້ວກໍຢູ່ບໍ່ຮອດສອງມື້. ອີແມ່ວ່າ ຊິເມືອແລ້ວບໍ່ນາງ? ຢາກເມືອແລ້ວເດ້ເຮົາ ເຮົາວ່າ ຄົນເຄີຍເຮັດວຽກນະ ມາຢູ່ສອງສາມມື້ກໍຢູ່ບໍ່ໄດ້ ເຮົາຢາກໄປເຮັດວຽກຄືເກົ່າ. ເພິ່ນຕິດກຸງເທບເນາະ. ເອີ ເພິ່ນກໍເຮັດ ເພິ່ນເຄີຍເຮັດວຽກເຮັດງານເນາະ ພີ່ນ້ອງເນາະ. ຖ້າຖາມວ່າເງິນເດືອນຢູ່ລາວເຮົາຫຼາຍບໍ່? ກະບໍ່ຫຼາຍເນາະ ກະພໍໄດ້ໃຊ້ ກະບໍ່ຫຼາຍ ແຕ່ກະພໍໄດ້ໃຊ້ໄດ້ຈ່າຍ ຄ່າຫັ້ນຄ່ານີ້ເຮົານີ້ແຫຼະ ຢູ່ໆແນວກິນ ຄ່າຟືນຄ່າໄຟນະ ມັນກະພໍໄດ້ໃຊ້ຈ່າຍຈຸນເຈືອກັນໄປ ຄືວ່າແຫຼະ. ອີກຢ່າງມັນກະຢູ່ບ້ານເຮົາເອງເນາະ. ມາຫ້ອງບໍ່ໄດ້ເຊົ່າເນາະ ເຂົາບໍ່ໄດ້ຊື້ ກະມີແຕ່ວ່າ ຖ້າວ່າເຮົາໄດ້ເງິນໄດ້ຄຳ ກະມີແຕ່ວ່າຊື້ມາກິນຢູ່ເຮືອນເຮົາເອງເນາະ. ໄດ້ເຫັນໜ້າຄອບຄົວເນາະ. ແມ່ນ ໄດ້ເຫັນໜ້າພໍ່ເຖົ້າແມ່ເຖົ້າຢູ່ຕະຫຼອດເວລາ. ຢູ່ໄທກໍແບບໜຶ່ງ ຢູ່ລາວເຮົາມັນກໍສະບາຍແບບໜຶ່ງ ເຮົາໄດ້ຢູ່ນຳຄອບຄົວ ເຮົາກໍບໍ່ໄດ້ໄປຫັ້ນໄປນີ້ຫັ້ນນະ. ແມ່ນແຫຼະ ຢູ່ໄທພັດເນາະ ເຮົາກໍຢູ່ຕ່າງຫາກ ເຮົາກໍຕ່າງຖິ່ນແບບນີ້ ບາງເທື່ອ ຄືສາວລອຍແຮ່ງບໍ່ເຄີຍໄປ ຈັກວ່າໄປຮອດແລ້ວຢາກມາໂລດກໍບໍ່ຈັກ. ໄປຮອດປຶບ ເພິ່ນວ່າຢາກມາໂລດ ບໍ່ຈັກເນາະ ເຮົາບໍ່ເຄີຍໄກບ້ານ ຄືວ່າຫັ້ນແຫຼະ. ເອີ ຄິດຮອດຄົນທາງພີ້ແຫຼະ ຄັນໄປ. ຖ້າຖາມວ່າເຮັດງານຢູ່ໄທຢູ່ລາວ ມັນມີຂໍ້ເສຍແຕກຕ່າງກັນບໍ່? ກະບໍ່ແຕກຕ່າງເນາະພີ່ນ້ອງເນາະ. ແຕ່ວ່າເທົ່າແຕ່ວ່າໄປຢູ່ພຸ້ນເງິນມັນກະຊິຫຼາຍກວ່າບ້ານເຮົາແດ່ເນາະ. ແມ່ນ ອີກຢ່າງປະເທດເພິ່ນກະເປັນປະເທດທີ່ທັນສະໄໝເນາະ ເຮັດຫຍັງມັນກະ ຈະເລີນ ຄືວ່າແຫຼະພີ່ນ້ອງ ຄືວ່າແຫຼະ ເຮັດຫຍັງກໍໄດ້. ມາພີ້ ມາພີ້ ມາພີ້. ຫຼານເທົ່າໄຫຼ ຫຼານເທົ່າໄຫຼແລ້ວກໍ ຫຼານກໍຫຼາຍ ແມ່ເພິ່ນບໍ່ຢູ່ ແມ່ເພິ່ນໄປໄທ ກໍເລີຍຫຼານມາຢູ່ນຳສອງສາມຄົນ. ລູກກຳພ້າພໍ່ແມ່ຍັງເບິດ. ລູກກຳພ້າພໍ່ແມ່ຍັງເບິດ. ຕໍ່ແຕ່ວ່າໄປທາງໃຜທາງມັນຊື່ ໆ. ແມ່ນໆ ພໍ່ແມ່ແຍກທາງກັນ ແຍກທາງກັນ. ເນາະພີ່ນ້ອງ ກໍຄືສາວໄຫຼເພິ່ນກະລູກກຳພ້າຄືກັນເນາະ ມີແຕ່ແມ່ເນາະ. ມີແຕ່ແມ່ ສາວໄຫຼ ພໍ່ບໍ່ມີ. ພໍ່ເສຍແຕ່ເຂົາຍັງນ້ອຍປູ້ນ ຕັ້ງແຕ່ດົນໆ ຈົນສາວໄຫຼບໍ່ຈື່ໜ້າເພິ່ນລະ. ສ່ຳບໍ່ນີ້ ຫຼືວ່າກວ່າ? ເອີ ສ່ຳນີ້ລະ ສ່ຳຫຼານຜູ້ນີ້ລະ ເຮົາກໍໄດ້ 5-6 ປີ. ກໍຍັງມີຮູບເພິ່ນຢູ່ບໍ່ ຫຼືບໍ່ມີ? ຮູບນະບໍ່ມີ ເພາະວ່າຄົນແຕ່ກີ້ເພິ່ນບໍ່ໄດ້ຄ່ອຍຖ່າຍຮູບເດ້. ຂະໜາດຮູບແມ່ສາວໄຫຼຍັງບໍ່ຢາກມີນະ ຮູບຕອນເປັນສາວ ເຫັນຮູບດຽວຕົວໃດວ່າ ຕິດໄວ້ໃນຝາເຮືອນ ຫາຈະລອກພຸ້ນລະ. ມີແຕ່ປັດຈຸບັນນີ້ເນາະ. ແຕ່ຮູບປັດຈຸບັນ ມັນຫາກໍມີໂລກໂຊຊຽວ ຫຼືວ່າມີໂທລະສັບເນາະ ທັນສະໄໝຫັ້ນແຫຼະ. ແຕ່ກ່ອນບ້ານເຮົາ ໂອ້ ໂອ້ ບໍ່ມີໂທລະສັບເນາະ ກ້ອງກໍກ້ອງຂາວດຳເດ້ເນາະ. ແມ່ນແຫຼະ. ຢາກໂທກໍຍາກໄດ໋ ຢາກໂທໄປຫາລູກຢູ່ຝັ່ງໄທກໍແຕ່ກີ້. ແຕ່ກີ້ອີ່ແມ່ລາວເລົ່າໃຫ້ຟັງນະ ຄັນສົມມຸດຢາກໂທໄປຫາລູກ ເຮົາຈະຕ້ອງໄປເຕີມເງິນໃຫ້ເຂົາ ແລ້ວກໍໄປຢືມໂທລະສັບເຂົາມາໂທ ລາວວ່າ. ເອີ ໄປຢືມໂທລະສັບເຂົາມາໂທ ແລ້ວກໍເຮົາກໍເສຍໃຫ້ເຂົາ. ມັນບໍ່ມີເດ້ແຕ່ກີ້ ຄູ່ມື້ນີ້ສະບາຍ ໂທຫາກັນກະເປີດກ້ອງໃສ່ກັນເລີຍ ບໍ່ເຫັນໜ້າເຫັນຕາກະ ແມ່ນ ກໍບໍ່ໄດ້ ແຫຼະ ບໍ່ເຖິງອັນນັ້ນແບບໃດ ເຂົາເຈົ້າໃດ ຄິດຮອດກະຊິໄຄແດ່ເນາະ. ເອີ ແມ່ນ ຢ່າງໜ້ອຍເຮົາກໍຍັງເຫັນກັນໃນໂທລະສັບເດ້ຄູ່ມື້ນີ້ ແຕ່ກີ້ ອັນນີ້ຍັງໄດ້ເຫັນໜ້າເນາະ. ແຕ່ກ່ອນບໍ່ໄດ້ເຫັນໜ້າເຫັນຕາ ອັນນີ້ກໍຖືວ່າ ເອີ ເນາະ ຢ່າປາກເນາະ. ກໍນີ້ແຫຼະນະພີ່ນ້ອງ ທາງບ່າວແອນກໍພັກວຽກສອງມື້ແລ້ວໄດ໋. ຍັງບໍ່ໄດ້ໄປໃສ ພັກວຽກ ພັກແຕ່ 12 13 14 15 16 ໜ້າຈະເປັນ 17 ພຸ້ນແຫຼະ ຈັ່ງຊິໄປງານ. ເພາະວ່າຄັນຊິໄປກໍມັນກໍລົດລາງຄົນຢູ່ຕາມທາງ ມັນກໍຫຼາຍ ເຮົາກໍຢ້ານ. ມັນເປັນປີໃໝ່ ແມ່ນແຫຼະ ເພິ່ນໄປເຮົາມາ ບັດນີ້ມັນກໍເລີຍຫຼາຍ ຊ່ວງນີ້ຢຸດໄປກ່ອນ. ຢ້ານມັນສ່ຽງນະ ບາງຄົນເມົາບໍ່ ບາງຄົນບໍ່ເມົາ ບັດເຮົາບໍ່ຕຳໝູ່ ໝູ່ຕຳເຮົາເນາະ. ນັ້ນແຫຼະ ແລ້ວແຕ່ ຢ້ານ ກໍຢ້ານເດ້ພີ່ນ້ອງ ຄວາມປອດໄພກໍ ໂອ້ ຄືສິ່ງທີ່ສຳຄັນເດ້. ອັນນີ້ກໍໄດ້ ບໍ່ແມ່ນວ່າ ເອີ ໄປງານກໍແມ່ນຢູ່ວ່າໄປງານເນາະ ແຕ່ກໍຕ້ອງລະມັດລະວັງຫັ້ນແຫຼະ ໃຜກໍໄດ້ ບໍ່ແມ່ນກໍ ໂອ້ ຄືວ່າມັນຖືກຊ່ວງລົດຫຼາຍກໍ ອີກຢ່າງເຮົາກໍຂັບລົດໄກ ກໍເລີຍຢຸດກ່ອນວ່າ ກໍມີແຕ່ວ່າພຸ້ນແຫຼະ ຮອດຍາມຫຼິ້ນກໍຫຼິ້ນຄືກັນເນາະພີ່ນ້ອງ ໃຜກໍໄດ້ ມ່ວນຊື່ນ ຂໍບຸນຂອບຄຸນນຳພໍ່ແມ່ເນາະ ປີໃໝ່. ແມ່ນ ສົ່ງລົດນ້ຳໃຫ້ເພິ່ນນີ້ແຫຼະ. ເອີ ກໍຄືສາວໄຫຼມື້ອື່ນນີ້ກໍ ມື້ອື່ນເຮົານະ ເອີ ແຕ່ມື້ນີ້ນະ ຍັງບໍ່ທັນໄດ້ເຮັດ ມື້ອື່ນພຸ້ນແຫຼະ. ມື້ອື່ນບໍ່? ແມ່ນ ມື້ອື່ນຈັ່ງຊິ ສົ່ງນ້ຳໃຫ້ພໍ່ໃຫຍ່ແມ່ໃຫຍ່ໃຫ້ໄດ້ ສົ່ງນ້ຳອີ່ພໍ່ອີ່ແມ່ ແລ້ວກະເພິ່ນກໍຊິເຮັດເອົາພະລົງ ແລ້ວກະໄປຫົດຫຼັກບ້ານຫຼັກເມືອງເລີຍເດ້ມື້ອື່ນຫະ. ກໍເລີຍຕ້ອງຈັດມື້ອື່ນບາດດຽວ. ທຸກປະເພນີເນາະ ທຸກບ້ານ ແມ່ນ ໃຜກະຫຼິ້ນເນາະພີ່ນ້ອງ ສົງການ ເທົ່າແຕ່ວ່າຝັ່ງໄທເພິ່ນນະ ປີໃໝ່ພຸ້ນເພິ່ນຈະນັບຖືກວ່າບ້ານເຮົາ. ອໍ ແຕ່ບ້ານເຮົານີ້ສົງການຊິນັບຖືກວ່າປີໃໝ່ ເພາະວ່າມັນປີໃໝ່ ມັນປີອັນປ່ຽນພຸດທະສັກກະລາດພໍດີນະ ປ່ຽນທີ່ ພ.ສ. ຢູ່ຝັ່ງໄທນະ. ຄັນປີໃໝ່ນັ້ນນະ ຊຸມເຮົານະພັກດົນໄດ໋ ພັກຈົນເປັນອາທິດພຸ້ນ ເພາະວ່າພີ່ຄົນໄທເພິ່ນຊິກັບບ້ານເດ້ ເພິ່ນຊິກັບໄປຫາຄອບຄົວເພິ່ນ ເພິ່ນກໍເລີຍຕ້ອງພັກດົນ. ແມ່ນ ແຕ່ວ່າແບບນີ້ບາງທີເພິ່ນກໍບໍ່ໄດ້ກັບດອກວ່າຊີ້ນະ ບາງທີກໍກັບ ບາງທີກັບ. ແຕ່ມື້ວານມື້ຊືນນີ້ກໍໄດ້ໄປຫົດນ້ຳຜູ້ບໍລິຫານ ແລ້ວກະແບບໄປສົ່ງ ໄປຫົດໄປສົ່ງເພິ່ນຫັ້ນນະ. ຫຼາຍຄົນກະ ເພິ່ນກະອາດຈະກັບແດ່ ແລ້ວກະຫຼາຍຄົນກະອາດຈະບໍ່ໄດ້ກັບ ແຕ່ວ່າສ່ວນໜ້ອຍຊິໄດ້ຢູ່ນະ ພີ່ຄົນໄທນະ ສ່ວນຫຼາຍເພິ່ນກະກັບຫັ້ນນະ ສອງສາມຄົນນີ້ແຫຼະ ເພິ່ນບໍ່ໄດ້ກັບ. ຜູກແຂນກັນມື້ວານນີ້. ເພິ່ນກໍມີອັງເປົາໃຫ້ບໍ່? ຮະ? ເພິ່ນກໍມີອັງເປົາໃຫ້ບໍ່? ປີນີ້ບໍ່ມີ ມີແຕ່ແບບວ່າເພິ່ນພານ້ອງໄປລ້ຽງນະ ລ້ຽງຫັ້ນລ້ຽງນີ້ ລ້ຽງນີ້ແລ້ວກິນເປັນ ຢ້ານວ່າອັງເປົາຊອງລະ 1000 ບາດ. ໂອ້ ປີນີ້ກໍແບບເພິ່ນພາອອກໄປລ້ຽງ ມື້ນັ້ນກໍເນາະ ສາວລາຍກໍຢູ່ໂອ ແລ້ວກໍຊິອອກໂອນຳໄລ ແລ້ວກໍສົມມຸດວ່າເພິ່ນອອກໂອໄປນີ້ ເພິ່ນກໍຊື້ຂະໜົມຊື້ອີ່ຫຍັງມາແຈກໃຫ້ນ້ອງໆທີ່ຍັງຢູ່ແບບນີ້ ກໍໂອນີ້ໂອຄູ່ມື້ເນາະ. ຄູ່ມື້ ເຮົານະໂອຄູ່ມື້. ລາຍເຮົາໂອຄູ່ມື້ເດ້ ອາທິດເຮົາກໍໂອ ອາທິດວັນເສົາມື້ນັ້ນ ວັນທິດກໍບໍ່ໄດ້ພັກຊ້ຳ. ເອີ ບໍ່ໄດ້ພັກ. ບໍ່ມີມື້ພັກຊ້ຳເນາະ. ແມ່ນ ແລ້ວແຕ່ແບບຕາມງານຂອງເຮົາຫັ້ນນະ ງານຂອງເຮົາມັນຫຼາຍ ແບບເພິ່ນສັ່ງ ລູກຄ້າສັ່ງມາຫຼາຍ ເຮົາກໍໄດ້ຢູ່ໂອ ໂອຕະຫຼອດ. ກະປະມານນີ້ແຫຼະພີ່ນ້ອງເນາະ ກະບໍ່ໄດ້ມີຫຍັງຫຼາຍ ມື້ນີ້ກະບ່າວແອນກໍໄດ້ຮັບພາລະກິດຈາກອ້າຍຮັກເພິ່ນພຸ້ນແຫຼະ ຢູ່ USA ຫຼືວ່າຢູ່ອາເມລິການະພີ່ນ້ອງ ເພິ່ນກໍໃຊ້ໃຫ້ບ່າວແອນເອົາຂອງຂວັນມາໃຫ້ທາງນ້ອງເພິ່ນ ແລ້ວກໍໃຫ້ບ່າວແອນນຳແດ່ນະພີ່ນ້ອງ. ຈັ່ງໃດກໍຂໍອວຍພອນໃຫ້ເພິ່ນຢູ່ດີມີແຮງປີໃໝ່ນີ້ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີນະພີ່ນ້ອງ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນຫັ້ນແຫຼະ ສົມດັ່ງມະໂນຫວັງ. ອັນຕະລາຍຢ່າມາຜ່ານ ມານຮ້າຍຢ່າມາໃກ້ ຂໍໃຫ້ມີແຕ່ສິ່ງດີໆຫຼັ່ງໄຫຼເຂົ້າມາ ຄືປີໃໝ່ນີ້ແຫຼະເນາະ. ສິ່ງບໍ່ດີກໍ ໂອ້ ຂໍໃຫ້ມັນຫຼັ່ງໄຫຼອອກໄປໃນປີເກົ່າເນາະ ພໍ່ແມ່ພີ່ນ້ອງ FC ທີ່ເຂົ້າມາຮັບຊົມກໍຄືກັນເນາະ ສຸຂະພາບເຂັ້ມແຂງແຂງແຮງເບິດສູ່ຄູ່ສູ່ຄົນຫັ້ນແຫຼະເນາະ. ຢາກໃຫ້ສາວລາຍຂອບຄຸນອັນທາງອ້າຍເພິ່ນແດ່ເດີ ປີໃໝ່ຫັ້ນແຫຼະ ອວຍພອນເພິ່ນ ຫຼິ້ນປີໃໝ່ກໍຄືກັນຫັ້ນແຫຼະກັບເຮົາ. ສາວລາຍກໍເວົ້າບໍ່ເກັ່ງ ແລ້ວກໍອວຍພອນບໍ່ເປັນ ແຕ່ກໍຕັ້ງໃຈຊິອວຍພອນໃຫ້ອ້າຍເພິ່ນເນາະ ທີ່ວ່າເອັນດູ ແລ້ວກໍຮັກແພງສາວລາຍເປັນນ້ອງເປັນນຸ່ງແບບນີ້ເນາະ. ສາວລາຍກໍຂໍອວຍພອນໃຫ້ເພິ່ນໃນຊ່ວງປີໃໝ່ ໃຫ້ໄປໃສມາໃສກໍໃຫ້ຕະຫຼອດປອດໄພເນາະ ເຮັດວຽກເຮັດງານກໍໃຫ້ປະສົບຜົນສຳເລັດ ໃຫ້ມັນໝົດທຸກສິ່ງທຸກຢ່າງ. ໝູ່ເພື່ອນໃນການເຮັດວຽກງານນຳກັນ ກໍຂໍໃຫ້ແບບຮັກແພງກັນແບບນີ້ເນາະ. ອ້າຍເພິ່ນຕັ້ງໃຈຢາກໄດ້ອີ່ຫຍັງກໍຂໍໃຫ້ເພິ່ນໄດ້ຕາມທີ່ເພິ່ນດັ່ງຕັ້ງໃຈໄວ້ເນາະ. ຕາມຈຸດປະສົງເນາະ. ຕາມຈຸດປະສົງຂອງເພິ່ນ. ສາວລາຍກໍຂອບໃຈຫຼາຍໆເດີ ສຳລັບຂອງຂວັນໃນມື້ນີ້. ໂດຍ ໂດຍ ບ່າວແອນກໍຂອບໃຈເພິ່ນຄືກັນເນາະພີ່ນ້ອງ ຂອບຄຸນເພິ່ນ. ໂດຍ. ບໍ່ແມ່ນວ່າເຮັດຊາຍເປີດໃຈດອກເນາະພີ່ນ້ອງ ແຕ່ວ່າເພິ່ນໃຊ້ຈົນໃນ FC ໂອ້ ວ່າບ່າວແອນນີ້ເປັນໄປແລ້ວ ວ່າເຮັດສາຍບຸນ ວ່າເຮັດຊາຍເປີດໃຈ ບໍ່ແມ່ນນະພີ່ນ້ອງ. ບໍ່ແມ່ນ. ກໍຄືຄວາມໝາຍວ່າເພິ່ນໃຊ້ເຮົາ ຄືສາຍບຸນກໍບາງຄົນເພິ່ນກໍວ່າ ບ່າວແອນໄປຖ່າຍຄລິບປັບເນາະ ກໍແບບວ່າເພິ່ນກໍສົ່ງໃຫ້ຜູ້ອື່ນໄປຊ່ອຍເຫຼືອກໍມີເນາະ ຄົນທີ່ວ່າເພິ່ນໄວ້ເນື້ອເຊື່ອໃຈ ວ່າຊັ້ນຊະ. ແມ່ນ. ກໍແລ້ວແຕ່ຄົນທີ່ເພິ່ນເລືອກ ເຮົາກໍບໍ່ໄດ້ບັງຄັບວ່າ ໂອ້ ເປັນເຄສຂອງເຮົາໄປຖ່າຍສາຍບຸນ ຄົນອື່ນເຂົາໄປຖ່າຍບໍ່ໄດ້ ກໍບໍ່ແມ່ນນະພີ່ນ້ອງ. ຫຼາຍໆຄົນຊ່ວຍກັນກໍເຮັດດີເນາະ ເຮັດຫຍັງມັນກໍແລ້ວໄວ. ແລ້ວໄວ ແລ້ວກໍເປີດກວ້າງໄກສະບາຍ. ແມ່ນ ບໍ່ແມ່ນວ່າເຮົາຊິຫ່ວງຈັ່ງຊັ້ນຈັ່ງຊີ້ເດ້ ບໍ່ແມ່ນນະພີ່ນ້ອງເນາະ. ກໍໂອເຄເນາະພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ພາລະກິດຂອງເຮົາກໍເສັດສິ້ນເນາະພີ່ນ້ອງ. ອ້າຍເພິ່ນມອບໝາຍໃຫ້ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ຫຼິ້ນປີໃໝ່ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນນະພີ່ນ້ອງເດີ. ສຳລັບຄລິບນີ້ຂໍໂຕລາໄປກ່ອນເນາະພີ່ນ້ອງເນາະ. ສະບາຍດີເດີນ້ອງຫຼ້າ. ສະບາຍດີ ສະບາຍດີທຸກຄົນ.